ວິທີວາງແຜນເອົາທໍ່ງອ ໂຕນ້ອຍໆເດ້ ມັນເປັນອັນນີ້ແຫຼະ ໃນແນວມັນເປັນອັນນີ້ ຖືກຕ້ອງແລ້ວ ນີ້ແຫຼະ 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 ອັນຕົວດຽວນີ້ ເຮົາຊິແທງເອົາຕົວນີ້ ແຕ່ເຮົາລົງມາແລ້ວມັນໄປຖືກຕົວນີ້ ໂອ້ ມັນບໍ່ຖືກຕົວນີ້ນະນະ ໂດຍ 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 ມັນມີ ແມ່ນ ພີ່ນ້ອງເອີຍ ໃສ່ໄວ້ ຕົວນ້ຳລົ້ນນັ້ນແຫຼະ ມັນໜ້າຈະເປັນອັນນະ ມັນແອບ ມັນແອບ ມັນອີງຕົວນີ້ຢູ່ ມັນອີງຢູ່ເນາະ ໂອ້ຍ ເປັນຮູ ມັນເຊິງຕົວນີ້ ຍາກຫຼາຍບາດເນາະ ວິທີການເອົາຂຶ້ນກໍໄດ້ ທໍ່ດຽວ ທໍ່ດຽວ ຈຳໄດ້ຢູ່ ທໍ່ດຽວ ແຕ່ວ່າບໍ່ມີໂຕສອງຊ້ອນໃດ ມີທໍ່ດຽວ ທໍ່ດຽວ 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 ມີແຕ່ທໍ່ນີ້ບາງໆ ນີ້ນະ ຂ້ອຍເຫັນໝົດ ແມ່ນໆ ນີ້ແຫຼະ ມີແຕ່ວ່າ ນີ້ແຫຼະທໍ່ ອັນນີ້ແຫຼະ ນີ້ ອັນດຽວກັບຕົວນີ້ແຫຼະ ແບບນັ້ນແຫຼະ ນີ້ ຂໍ້ຕໍ່ມັນ ແລ້ວຖ້າເກີດເຮົາຊິຖັງໄມ້ລົງໄປກໍຖັງລົງ ແທງລົງໄປແລ້ວມັນຊິເຊບໄປໃນ ເຫັນລົງກາຍຈຸດນີ້ ມັນກໍຊິໄປທຸຍແບບນີ້ ຂຶ້ນໄປດູ ຂຶ້ນມາ ຂຶ້ນມາວາງແຜນໃໝ່ເບິ່ງດູພີ່ນ້ອງ ໄດ້ຢູ່ເນາະ ເປັນຈັ່ງໃດ ພະຍາຍາມຄອຍເຊັກເອົານັ້ນແຫຼະ ໂດຍ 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 ໂອ້ ເຫັນມັນລົງແບບທໍ່ນີ້ລະ ມັນລົງແລ້ວ ແຕ່ມັນຫງາຍແບບນີ້ ເລິກ ມັນຊິຢູ່ເປັນອັນນີ້ເດີ ມັນເຊບມາເຖິງ ມັນລົງກາຍພີ້ ລາວຊິກມາຊ່ຳນີ້ ມັນກໍຍັງບໍ່ຖືກອັນນີ້ມັນ ມັນບໍ່ຖືກຈັກເທື່ອເນາະ ລອງເບິ່ງສູ້ນະ ຖ້າສຽບເຂົ້າປຶບ ຖ້າມັນເຂົ້າຕົວນີ້ນະ ເນາະ ໂອ້ ລັກສະນະເນາະ ນີ້ລັກສະນະການເອົາຂຶ້ນ ເອົາ ຂຶ້ນ ເຮົາຫາໄມ້ຂຸດນະ ຫາໄມ້ຂຸດ ຂຸດ ເດີ ມັນຈະຫຼີກມາທາງນີ້ ວາງແຜນວ່າຊິໄດ້ບໍ່ຊ່າງ ທໍ່ກັນເຈີດນີ້ຂຸດນີ້ ເຮົາຊິຫາເຊືອກລົງໄປເກາະເອົາຕົວນີ້ໄດ້ບໍ່ ໃສ່ມານີ້ເນາະ ແລ້ວເຮົາໝູນ ບໍ່ ຕົວນີ້ມັນຕິດອັນນີ້ແລ້ວ ມັນຕິດຢູ່ຫີນອັນນີ້ແລ້ວ ພີ່ນ້ອງເອີຍ ມັນຕິດຢູ່ໃນຫີນ ເອົ້າ ພີ່ນ້ອງເອີຍ ຕັດພາບມາຢູ່ທີ່ບ້ານອາເບີຍຄືເກົ່າ ພີ່ນ້ອງເອີຍ ເຮົາກໍໄດ້ໃຫ້ທາງລົດນ້ຳບາດານເພິ່ນມາເອົາມັນຂຶ້ນ ພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຊິເອົາຂຶ້ນໄດ້ຫຼືບໍ່ ຫຍຸ້ງຍາກພໍສົມຄວນ ພີ່ນ້ອງເອີຍ ມັນຕົກລົງໄປ ຫາວິທີແກ້ກ່ອນ ພີ່ນ້ອງເອີຍ ເຈົ້າບໍ່ຍໍກບໍ່ຖອນ ເຈົ້າມັນຫຼຸດ ເຈົ້າ ນັ້ນແຫຼະ ພີ່ນ້ອງເອີຍ ຫຼັງຈາກທີ່ວ່າຊ່າງເພິ່ນເຮັດຕົກເນາະ ພີ່ນ້ອງ ເກີດຄວາມຜິດພາດເນາະ ກໍຕ້ອງຂໍໂທດຂໍອະໄພນຳ ພີ່ນ້ອງເອີຍ ວິທີວາງແຜນເອົາທໍ່ງອ ໂຕນ້ອຍໆເດ້ ມັນເປັນອັນນີ້ແຫຼະ ໃນແນວມັນເປັນອັນນີ້ ຖືກຕ້ອງແລ້ວ ນີ້ແຫຼະ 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 ອັນຕົວດຽວນີ້ ເຮົາຊິແທງເອົາຕົວນີ້ ແຕ່ເຮົາລົງມາແລ້ວມັນໄປຖືກຕົວນີ້ ໂອ້ ມັນບໍ່ຖືກຕົວນີ້ນະນະ ໂດຍ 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 ມັນມີ ແມ່ນ ພີ່ນ້ອງເອີຍ ໃສ່ໄວ້ ຕົວນ້ຳລົ້ນນັ້ນແຫຼະ ມັນໜ້າຈະເປັນອັນນະ ມັນແອບ ມັນແອບ ມັນອີງຕົວນີ້ຢູ່ ມັນອີງຢູ່ເນາະ ໂອ້ຍ ເປັນຮູ ມັນເຊິງຕົວນີ້ ຍາກຫຼາຍບາດເນາະ ວິທີການເອົາຂຶ້ນກໍໄດ້ ບາງຄັ້ງເຮົາກໍລືມໄປ ພີ່ນ້ອງເອີຍ ບອກເພິ່ນ ເພິ່ນກະຄືວ່າເພິ່ນເຂົ້າໃຈຊັ້ນດອກ ພີ່ນ້ອງເອີຍ ໂອ້ຍເນາະ ເຮັດຈັ່ງໃດຕໍ່ ເອົາມາລຸ້ນນຳກັນ ພີ່ນ້ອງເອີຍ ວ່າຈະເອົາຂຶ້ນໄດ້ຫຼືບໍ່ເນາະ ແມ່ນສູບໍ່ໄດ້ໃຊ້ສອງຊ້ອນບໍ່ ປະມັນລະ ບໍ່ ອັນໃສ່ຊ້ອນດຽວ ລະຕໍ່ຊື່ ທໍ່ດຽວ ທໍ່ດຽວ ຈຳໄດ້ຢູ່ ທໍ່ດຽວ ແຕ່ວ່າບໍ່ມີໂຕສອງຊ້ອນໃດ ມີທໍ່ດຽວ ທໍ່ດຽວ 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 ມີແຕ່ທໍ່ນີ້ບາງໆ ນີ້ນະ ຂ້ອຍເຫັນໝົດ ແມ່ນໆ ນີ້ແຫຼະ ມີແຕ່ວ່າ ນີ້ແຫຼະທໍ່ ອັນນີ້ແຫຼະ ນີ້ ອັນດຽວກັບຕົວນີ້ແຫຼະ ແບບນັ້ນແຫຼະ ນີ້ ຂໍ້ຕໍ່ມັນ ແລ້ວຖ້າເກີດເຮົາຊິຖັງໄມ້ລົງໄປກໍຖັງລົງ ແທງລົງໄປແລ້ວມັນຊິເຊບໄປໃນ ເຫັນລົງກາຍຈຸດນີ້ ມັນກໍຊິໄປທຸຍແບບນີ້ ຂຶ້ນໄປດູ ຂຶ້ນມາ ຂຶ້ນມາວາງແຜນໃໝ່ເບິ່ງດູ ພີ່ນ້ອງ ໄດ້ຢູ່ເນາະ ເປັນຈັ່ງໃດ ພະຍາຍາມຄອຍເຊັກເອົານັ້ນແຫຼະ ໂດຍ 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 ໂອ້ ເຫັນມັນລົງແບບທໍ່ນີ້ລະ ມັນລົງແລ້ວ ແຕ່ມັນຫງາຍແບບນີ້ ເລິກ ໂອ້ ເອົານີ້ ເອີ ໂທລະສັບຫຼືຫຍັງຕົກລົງໄປນີ້ ສຽວເດ້ນີ້. ເອີ ເຫັນບໍ່? ເຫັນຢູ່ ມັນຢູ່ເບື້ອງໃດ? ຊ່າງເຮົາເຮັດແລ້ວ ຫາງານໄທທຳ. ມັນຊິຢູ່ເປັນອັນນີ້ເດີ ມັນເຊບເຮົາເທີມລົງກາຍພີ້ ເຮົາຊິກມາຊ່ຳນີ້ ມັນກໍຍັງບໍ່ຖືກອັນນີ້ມັນ. ເອີ ມັນບໍ່ຖືກຈັກເທື່ອເນາະ. ລອງເບິ່ງສູ້ນະ ຖ້າສຽບເຂົ້າປຶບ ເອີ ຖ້າມັນເຂົ້າຕົວນີ້ ເນາະ. ໂອ້ ລັກສະນະເນາະ. ນີ້ລັກສະນະການເອົາຂຶ້ນ ພີ່ນ້ອງເອີຍ. ເຮົາຫາໄມ້ຄົດນະ ຫາໄມ້ຄົດ ຄົດແລ້ວມັນຈະມີ ມີ ວັບແຂນວ່າຊິໄດ້ບໍ່ຊ່າງ? ທໍ່ກັນເຈີດນີ້ຄົດນີ້. ເອີ ເຮົາຊິຫາເຊືອກລົງໄປເກາະເອົາຕົວນີ້ໄດ້ບໍ່? ໃສ່ມານີ້ເນາະ ແລ້ວເຮົາໝູນ. ບໍ່ ຕົວນີ້ມັນຕິດອັນນີ້ແລ້ວ ເອີ ຕົວນີ້ມັນຕິດຢູ່ຫີນອັນນີ້ແລ້ວ. ໂອ້ ພີ່ນ້ອງເອີຍ ມັນຕິດຢູ່ໃນຫີນ. ປ້ອນລົງ ມັນຕິດໃນຫີນ ແລ້ວກໍອາໄສທີ່ ມັນສູງເຮົາພຸ້ນ ມັນເຈີດຄົດ ພຸ້ນ ມັນໄປທາງພຸ້ນ. ກະເຈີດຄົດໆໜ້ອຍໜຶ່ງ. ຄັນກັນເຈີດມັນຄົດໄປໃນນັ້ນ ຄົດໄປໃນນັ້ນ ມັນນີ້ທໍ່ມັນລິບເຂົ້າໃນພຸ້ນ. ມັນເອົາປ້ອນທໍ່ຕົວນີ້ລົງໄປ ມັນມາພີ່ ທໍ່ນີ້ນະ. ແຍ່ເລີຍພີ່ນ້ອງເອີຍ. ປິ່ນຫັ້ນໄດ້ ມັນເຂວ້ບໍ່ໄດ້ບັດນີ້ນະ ທໍ່ປະ ທໍ່ຕົວນັ້ນມັນຕ່ຳເລີຍ ມັນຂຶ້ນມາເລີຍ ຕົວນັ້ນດັນ. ເອີ ມັນຄັກເນາະ. ແຍ່ ເຈົ້າເຫັນມັນດັນກັນ ເຈົ້າເຫັນກັນມັນດັນ. ການເຮັດໄອ້ໂຄງນ້ຳບາດານມັນກໍຍາກເນາະ ກໍເຮົາກໍຊິບໍ່ໄດ້ໂທດຊ່າງເນາະພີ່ນ້ອງ ເພາະວ່າເພິ່ນກໍອາດຊິບໍ່ເຄີຍເຮັດກ່ຽວກັບອັນນ້ຳບາດານນີ້ແຫຼະພີ່ນ້ອງເອີຍ ຫຼືແນວໃດ ມັນຄືວ່າມັນຍັງຊິເກາະຢູ່ ເທົ່ານີ້ມັນຜິດພາດອັນໜຶ່ງ ມັນກໍໄຫຼລົງເລີຍພີ່ນ້ອງເອີຍ. ຄັນວ່າເຮົາເຮັດໄມ້ ເຮົາຫາເສບໄມ້ຕົວຊິງໍໆ ດັກເຮົາຈັກໜ້ອຍນີ້ ຕົວນີ້ມັນຊື່ເດ້ ເບິ່ງ ເຮັດຄົດ ໆ ຕ້ອງເຮັດໃໝ່ອີກທີໜຶ່ງ. ມັນແບບນີ້ນະ ຈັກວ່າເຮົາ ມັນທໍ່ມັນມີຄົດນຳໃດ ມື້ນະ ເຮົາລົງໄປເດີ ມັນ ອ່ະ ລອງອີກບາດໜຶ່ງ ລອງເບິ່ງ ຫາໄມ້ຊະເດີ. ຫາໂລດ ຫາຄົດໆຊະ. ລຳບາກເລີຍພີ່ນ້ອງເອີຍ. ຕົວນີ້ຖ້າມັນຊື່ ມັນຊິບໍ່ຄືໃຈເຮົາຄິດ. ບໍ່ ມັນດັນໃສ່ໂຕນກະເດ້ນະ ເອົາໄປໂລດ. ປານນັ້ນມັນຄືກະໄດ້ວ່າງ່າຍ. ບໍ່ ເອີ ງ່າຍເດ້ ຄັນມັນຮູໜ້ອຍ. ເຮັດແມ່ນຮູໜ້ອຍນະ ມັນຊິ ຮະ ປ່ຽນກັນ ປ່ຽນກັນເຊບມາ ເຊບ. ເອີ ເອົາ ປ່ຽນກັນ ປ່ຽນກັນ. ເອີ ວິທີເອົາຂຶ້ນ ເຮົາພັດບໍ່ຮູ້ຈັກວ່າມັນຊິຢູ່ໝ່ອງໃດນະ. ມັນ ເພາະວ່າຮູປາມັນກວ້າງເນາະ. ມັນຢູ່ມຸມໜຶ່ງ. ຖ້າມັນເຂົ້າໄປຊິຈວບເລີຍບໍ່? ເອີ ຖ້າມັນເຂົ້າມັນກໍ ເຂົ້າມັນກໍໜັກຂຶ້ນໂລດ ເຮົາດຶງ. ຖ້າມັນເຂົ້າມັນກໍໜັກຂຶ້ນ. ເອີ ມັນບໍ່ໄດ້ນັ້ນນະ. ມັນເຂົ້າໄປຊິກ້ອງເລີຍ. ເຊັດມາສອງຂ້າງມັນ ທີ່ໃດກໍມັນຈະໄມ້ຄົດ ທໍ່ຄົດ. ໂອ້ ໄມ້ຄົດກໍຕັດເອົາ ເພິ່ນເອີ້ນເພິ່ນນະ ໄມ້ ໄມ້ຄົດນະ. ເຮົາເຮັດຂໍໄດ້ບໍ່ຊ່າງ? ຂໍ ຂໍມັນບໍ່ໄດ້ ຂໍມັນກໍເວລາເຮົາເກາະມາມັນກໍລ້ານ. ເອີ ມັນໜັກນຳ ທີນີ້ມັນ ຄືວ່າເອົາອັນນັ້ນ ເຊືອກຍ້ອນລົງ ຄືເກົ່າ ຄືເກົ່າ. ມັນ ເພາະມັນ ຍ້ອນມັນທຳນອງນີ້ເຮີ້ຍນະ ເຮົາຊິເບິ່ງ. ເອີ ປ່ຽນເລື່ອງໜຶ່ງ. ເອົາມາເບິ່ງ ມາເບິ່ງ. ມັນທໍ່ຕົວນີ້ນະ ມັນຢຸດ. ເອີ ມັນມາຢຸດກັບ ເອົາເຊືອກລົງໄປໄດ້ຕົວນີ້. ເອີ ເອີ ຊິໄປຄອງຕົວນີ້ ຕົວນີ້ຕິດດິນຢູ່ແລ້ວ ຕິດດິນຢູ່ແລ້ວນີ້. ມັນຊິຄອງໄດ້ບໍ່ແມ່ນມືເຮົາຈັບລົງໃສ່ເນາະ ຄອງບໍ່ໄດ້. ເຮົາຄອງຢູ່ນີ້ໃຫ້ແມ່ນ ມັນຢູ່ທຳນອງນີ້ແລ້ວ. ເອີ ພະຍາຍາມປິ່ນເອົານີ້ແຫຼະ ມັນຢູ່ນີ້ ມັນຢູ່ອີງໄດ້ນີ້. ຄັນສຽບລົງໄດ້ລະໂອເຄແມ່ນບໍ່ນີ້? ເອີ ສຽບລົງໄດ້ກໍໂອເຄ. ເຮົາສຽບຕົວນີ້ນະ ມັນຍັງຖືກແຖວນີ້ຢູ່ນີ້ນະ. ເອີ ມັນວ່າເຮົາເປົ້າຕົວນີ້. ເອີ ມັນບໍ່ເຂົ້າເປົ້າ. ປ່ຽນກັນ ປ່ຽນກັນ. ເອົາ ໄປຈັ່ງໝານນະ. ເອົາ ລອງເບິ່ງ ລອງສຽບເບິ່ງດູ ຮັບເບິ່ງດູ ເຈົ້າຊ່າງເບິ່ງ ເຮັດເບິ່ງດູ. ໄປຈຸດອັນນັ້ນດູ ທູບດູ ຂໍນຳເຈົ້າຖິ່ນເຈົ້າຖານດູ. ເດ້ ຕົວນີ້ບໍ່ງໍບໍ່ນີ້ ດ້າມສຽມ? ບໍ່ ລາວຍັງເຮັດພຸ້ນນະ. ເອີ ເອົາ ເຮັດແລ້ວຕົວງໍນະ. ເອົາ ພີ່ນ້ອງເອີຍ ລຸ້ນກັນໄປພີ່ນ້ອງ. ຍາກອີ່ຫຼີ. ເລິກ ຊິໄດ້ໃຫ້ຄ່າເສຍເວລາເພິ່ນອີກໄດ໋ພີ່ນ້ອງເອີຍນີ້ ບໍ່ຮູ້ວ່າເພິ່ນຈະເອົານຳເທົ່າໃດເນາະ. ດິກເຂົ້າມາພີ້ໃຄເດ້. ເອີ ເດ້ ຕຳຢູ່ເນາະ. ມັນມີລົມເນາະ ອັນໄມ້ອັນນັ້ນນະຄັບ ອັນວາງຂີ້ດິນ. ໂອ້ຍ. ບໍ່ເຂົ້າເປົ້າຈັກເທື່ອ. ເຂົ້າ ບໍ່ຖືກຮູມັນ. ນັ້ນແຫຼະ. ມັນງ່າຍ. ລົກຮອດແລ້ວເນາະ. ຖົມທີ່ພີ່ນ້ອງເອີຍ ຖົມທີ່ຂຶ້ນແລ້ວມັນກໍເລີຍແບບວ່າ ຕ້ອງມາປັບແປງໂຕນີ້ໃໝ່ອີກທີໜຶ່ງ ກໍເລີຍວ່າ ໂອ້ຍ ເຮັດໃຫ້ເສຍເວລາພີ່ນ້ອງ ວ່າຊິເຮັດໂຄງຫຼັງຄາກໍໄດ້. ຜິດພາດຢ່າງໃຫຍ່ຫຼວງເລີຍເດ້ພີ່ນ້ອງເອີຍ. ເຮັດໂຕໃໝ່ເນາະ. ຄົດແລ້ວ ຖືກແລ້ວ. ໃຫ້ມັນເຂົ້າເລິກໆເລີຍ. ເອີ ໄດ້ແລ້ວ ໄດ້ແລ້ວ ຊ່ຳນັ້ນ. ເອີ ຕົວນັ້ນມັນເສຍບໆເຂົ້າໄປແລ້ວນະ. ໄດ້ ມັນລົງຊະນະນີ້ນະ. ຕິດຊະນະ. ເອົາມັນມາ ເອົາຕົວນີ້ ເອົາຕົວນີ້ ໄປ ຕໍ່ ຕໍ່ຊຸດຕົວນັ້ນ. ເສຍເວລາເຕີບເລີຍ. ຄືມາເຈາະຫຍັງ? ຮະ? ເອົາຜູ້ດຽວໄດ້ ເຈາະ ຜູ້ເຈາະ. ໂອ້ ປະເລີຍນະ. ຄືຄົດເນາະ. ຢູ່ໝູ່ຂ້າງ ກໍຕ້ອງຍືດເວລາອອກໄປອີກທີໜຶ່ງເນາະພີ່ນ້ອງ. ໄດ້ແລ້ວ. ເອົາ ບາດນີ້ຂໍໃຫ້ໄດ້ເດີ ເອົາ ເຈົ້າທີ່ເຈົ້າທານເດ້ພີ່ນ້ອງເອີຍ ຊ່ວຍລູກຫຼານໄດ້ພີ່ນ້ອງ. ຢາກເຮັດໂຄງຫຼັງຄາໃຫ້ມັນແລ້ວ ແຕ່ຜິດພາດເນາະພີ່ນ້ອງເອີຍ. ສາມທໍ່ພໍດີເລີຍ ທໍ່ລະ 4 4 32 12 ແມັດເນາະພີ່ນ້ອງ. ກໍຖືວ່າຄວາມເລິກ 12 ແມັດ ບໍ່ທຳມະດາເລີຍ. ແລກໆເພິ່ນເຮັດໄມ້ຕົງເລີຍ. ເພິ່ນຊິແປງໃໝ່ພີ່ນ້ອງ ປ່ຽນເທັກນິກໃໝ່. ເອົາ ຮອບນີ້ຂໍໃຫ້ໄດ້ເດີພີ່ນ້ອງເອີຍເນາະ. ດີຢູ່ເພິ່ນຍັງບໍ່ທັນໄດ້ກັບບ້ານປີໃໝ່ ຖ້າກັບບ້ານປີໃໝ່ແລ້ວເສັດເລີຍ. ໂຄງການນ້ຳບາດານໂຈະໄວ້ກ່ອນ ຫຼັງຈາກເພິ່ນມາພຸ້ນແຫຼະພີ່ນ້ອງເອີຍ. ຄົງໃນໃຈຢູ່ເນາະ. ລອງເບິ່ງໃໝ່ອີກຄັ້ງໜຶ່ງພີ່ນ້ອງເອີຍ. ຕ້ອງຫາວິທີ. ໂຄງຫຼັງຄາກັນ ຕ້ອງເລື່ອນໄປອີກທີໜຶ່ງ ບໍ່ທັນເສັດເນາະ. ຜິດພາດທາງເທັກນິກເນາະ. ສວບເຂົ້າໄປເນາະ ລອບນີ້ໜ້າຈະສວບໄດ້ເລີຍພີ່ນ້ອງເອີຍ ໜ້າຈະສວບເຂົ້າໄປໄດ້ເລີຍນະ. ໄດ້ບາດ ມັນຕ່ຳລົງໄປ ມັນອີງ ມັນ ຖ້າບໍ່ມີປາກນະ ມັນຢູ່ໃນມຸມຕົມ. ເອີ ໂອ້ ນ້ອງເອີຍ ລຸ້ນເບິ່ງ ໜັກບໍ່? ກໍບໍ່ໄດ້ໜັກປານໃດນະ ໜັກຢູ່ ຄ່ອຍໆ ດຶງ. ໂອ້ ພີ່ນ້ອງເອີຍ ລຸ້ນເບິ່ງ ລຸ້ນເບິ່ງ. ໂອ້ຍ ຮູມັນຄົດ ເຈາະໃຫ້ບໍ່ໄດ້ດອກ ມັນຄົດ ລົງໄປມັນກໍອີງ ມັນອຽງ ມັນອຽງ ຢູ່ມຸມໜຶ່ງແລ້ວ ມັນລົງ ມັນຄາປາກຕອນນີ້ ລົງໄປ ການອັນນັ້ນໄມ້ຄົດ ມັນອີງທາງຫຼັງ. ເອີ ລົງໄປມັນບໍ່ໄດ້ຕັ້ງຊື່ນະ. ເອີ ຄິດວ່າຮູຄົດ ໄດ້ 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 ໄດ້ເຖາະ ເອົາຂຶ້ນມາ ໄດ້ແລ້ວບໍ່ ໄດ້ບໍ່ບາດນີ້? ໄດ້ ຈັກພໍຊິໄດ້ບໍ່ ຈັ່ງໃດ ຈະ ໂອ້ຍ ເຢ້ ໄດ້ແລ້ວບາດນີ້. ເອົາໄມ້ຍາວໆນະຊ່າງ. ເອີ ມັນລົງໄປ ມັນຄາຕົວນັ້ນ ມັນ ເອີ ໄມ້ເຮົາລົງໄປ ມັນພັດບໍ່ຄົດນຳເຮົາຊ້ຳ ມັນ ເອີ ໄຊໂຍ ໄຊໂຍ ເສັດເລີຍພີ່ນ້ອງເອີຍ ບາດນີ້ ດີໃຈ ດີໃຈ. ເອີ ອ້າວ ເອີ ໝານດີເນາະ ໝານເນາະ ໄມ້ຕົວນີ້. ເອົາ ເຮົາກໍໄດ້ ດີໃຈ ດີໃຈ. ຕັດເບິ່ງດູ ມີອັນນັ້ນບໍ່? ເອົາ ມັນລົງໄປນະ ມັນຢູ່ມຸມນີ້. ເອີ ເອົາ ເພາະວ່າມັນເດີຕົວນີ້ນະ ເວລາເຮົາແທງລົງໄປ ມັນຢູ່ໃນນີ້. ຫຼຸດ ຫຼຸດອີກໄໝ? ຊິຕັດ ບໍ່ຫຼຸດ ບໍ່ຫຼຸດ ບັດນີ້ນະ ພໍດີນີ້ເລີຍ ພໍດີນີ້ເລີຍບໍ່? ໃຫ້ຊ່າງເພິ່ນມາຕັດໃຫ້ອີກທີໜຶ່ງ ເພິ່ນມີເລື່ອຍເດ້. ເອົາ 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 ພີ່ນ້ອງເອີຍ. ໂອ້ ເຢ້ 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 ສຳເລັດ ພີ່ນ້ອງເອີຍ. ມື້ນີ້ລົງໄປພັດພໍຕົວເຮົາລົງນະ ມັນຊິບໍ່ຄຸດ ບໍ່ຄຶດຄືເຮົາເຈີເຮົາຄຶດ ມັນລົງໄປມັນເສຍພີ້. ເອີ ເພາະວ່າຕົວມຸມມັນຕົງ ຕົວນີ້ມັນອີງມາພີ້. ແມ່ນ ເອີ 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 ຕາມນັ້ນ ຖ້າມັນເຍອະນະ ເຮົາຈະບອກ. ເອີ ເຂົາວ່າມັນເຂົ້າແທງປຶບບາດດຽວເນາະ. ໜັກເຕີບຢູ່ເນາະ ປານນັ້ນເຂົາປ່ອຍມາ ເຂົາປ່ອຍໃຫ້ມັນເຍອະ ຕົກມັນໄປບໍ່ທັນ. ເອົາ ເອົາ ເບິ່ງດູ ບິດ ບິດຕົວນັ້ນອອກ ເອົາ. ໂອ້ຍ ໂອ້ຍ ປາດຫົວ. ເອີ ເອົາແຮງໂພດ. ເອົາ ພີ່ນ້ອງຊິໄດ້ຈ່າຍຄ່າອັນເສຍຫາຍໃຫ້ເພິ່ນກ່ອນ ຊິໄດ້ຂອບໃຈເພິ່ນ. ເອີ ນັ້ນແຫຼະ ທາງເກົ່າຫັ້ນແຫຼະ. ເອີ ວ່າຕະປູກໍມີແລ້ວບໍ່? ຕະປູກໍມີຢູ່. ມີຢູ່ ຕອກເລີຍເດີຊ່າງເດີ. ເອົາ ເຂົາປ່ຽນໄມ້ໃໝ່ງາມພໍດີເລີຍ. ໂອ້ ງາມບາດນີ້ເນາະ. ໂອ້ ຂໍມາຂອບໃຈຊ່າງເພິ່ນນະ ເຮົາຊິໄດ້ອັນຂອບໃຈເພິ່ນ ພີ່ນ້ອງເອີຍ ບາດນີ້. ຫາເພິ່ນມາດີນະ ເຮົາໄປທັນກ່ອນນະ ສະນະເມືອອັນ ໄປຊ້າ ເມືອ ເມືອອີ່ຫຼີ. ເອີ ຖ້າໄປຊ້າກໍເມືອອີ່ຫຼີ ວ່າຊິເມືອແລ້ວບໍ່ຫາ ວ່າຊິເມືອປີໃໝ່ເນາະ ຊ່າງເນາະ. ເອີ ກຳລັງຄືກັນນັ້ນແຫຼະ. ໂອ້ ມັນຊຸ່ມເກເລຂຶ້ນນະ ມາປ່ອຍບໍ່? ມາໃສ່ມັນນີ້ ໃສ່ອິວລົງ. ຮະ? ໃສ່ອິວລົງ. ອິວລົງ ຮັບລົງ. ເອີ ທັນໄດ້ຮັບ. ບໍ່ເປັນຫຍັງ ພໍດີ ພໍດີ ຄັກຫຼາຍພີ່ນ້ອງເອີຍ. ອໍ ເທີ ລຸ້ນກັນແຊບຕາຍ. ບໍ່ຍະ ຍະ ບໍ່ ພີ່ຕັດ ເອີ ຕູດພີ່ ເອີ. ຮັບ ຕອກ ຕອກ ຕອກລົດ ຕອກລົດ ຕອກວ່າ ຕອກເລີຍ. ໃສ່ດອກໜຶ່ງ ສອງດອກ. ໃສ່ຫຼາຍກໍໃສ່ໂລດ. ດອກດຽວກໍໄດ້ດອກ ເປັນໜ້າທີ່ຈ້າງໄວ້. ບາດນີ້ແລ້ວ. ເຮັດໃຫ້ມັນງາມ. ບໍ່ແຮງມັນກໍບໍ່ກະຈຳເລີຍເນາະ. ເພິ່ນຊິເມືອແຫຼະພີ່ນ້ອງເອີຍ ຊິໄດ້ໃຫ້ຄ່ານ້ຳຄ່າໃນເພິ່ນກ່ອນພີ່ນ້ອງເອີຍ. ໂອ້ຍ ຂອບໃຈເດີ. ໂດຍ ໂດຍ ຮະ. ວ່າມືເຈາະກໍຍັງເຫັນງາມມາຢູ່ ມັນບໍ່ມີໄມ້ຢູ່ດອກ. ເນາະ ເອົ້າ ພີ່ນ້ອງເອີຍ ດີນະເພິ່ນບໍ່ທັນເມືອ ສະນັ້ນກະເສັດເລີຍບາດນີ້ເນາະ. ໂອ້ຍ ຊິໄດ້ພຸ້ນແຫຼະ ຫຼັງປີໃໝ່ພຸ້ນແຫຼະ ບາດຊິໄດ້ເອົາຂຶ້ນ ໂຄງຫຼັງຄາກໍບໍ່ທັນໄດ້ເຮັດດອກບາດນີ້. ໄວ້ສ້າງ ອອກຈາກໄປເລີຍ. ອັນມີຂໍ້ຕໍ່ຕົວນັ້ນ ຕໍ່ໃຫ້ໄດ້ສ້າງອັນນີ້ ເທິງນະ. ໄປຊິຂຶ້ນແກ່ ໄດ້ແລ້ວ ເອົາຍົກ ຍົກໄປເລື້ອຍໆ. ພີ່ນ້ອງ ຂຶ້ນມາແລ້ວບາດນີ້ ແລ້ວ ເອົາມັດໃສ່ ຍ່າງມັນກໍ ໂອ້. ແລ້ວ ບໍ່ ແຕ່ຂ້າງນີ້ ດັງໄຟຂ້າງນີ້ມັນຕອກກະເຊີເດ້. ທາງອອກຕົວນັ້ນບໍ່ໄດ້ບໍ່? ບໍ່ ປາເຮົາເຮັດປະແລ້ວຈົບຕົວນີ້ເລີຍ. ອັນນີ້ວິທີຂອງເພິ່ນຢູ່ດອກພີ່ນ້ອງ. ດຽວ ມັນຕົກ ຕັດມັນພຽງໆ ມັນຕອກກະເຊີ ເອົາສະປາມາໂລດ. ຫຼັງຈາກອັນນີ້ກໍໄດ້ ໂອ້ຍ ກໍຂອບບຸນຂອບຄຸນເພິ່ນເນາະ ເລື່ອງຂອບໃຈເພິ່ນພີ່ນ້ອງເອີຍ. ມີແຕ່ຖົມເລີຍແຫຼະບາດນີ້ເນາະ ຖົມໄດ້ແລ້ວບາດນີ້. ເປັນຫຼັງຄາມຸງໃສ່ເລີຍບາດນີ້ເນາະ. ໃຫ້ເຂົາເຮັດຮຽບຮ້ອຍກ່ອນຈຶ່ງຖົມ. ແມ່ນໆ ເຍີມາແລ້ວກໍກັດໆເລີຍ. ປ້າ ຄິດວ່າຊິບໍ່ໄດ້ໃດ໋. ໃຫ້ມັນໃຈເຢັນ ໃຫ້ມັນໃຈຮ້ອນແລ້ວກໍແຍ່ໄປແຍ່ມາໃໝ່ ແຍ່ດູດີກໍແຮ່ງເວນ ເວນອີກເນາະ. ເຮົາໃຈເຢັນນັ້ນແຫຼະ. ເພິ່ນຊິຮູ້ເທັກນິກເນາະ ເພິ່ນເຮັດກ່ຽວກັບອັນນີ້ເນາະ. ມັນຫາ ແມ່ນວ່າເຄີຍມີຫຼາຍເທື່ອບໍ່ ຂອງເຂົາຕົກລົງໄປແບບຊີ້? ກໍເຄີຍໄປແຍ່ໃຫ້ເຂົາຢູ່. ໂອ້ ເຄີຍໄປແຍ່ ບາງທີກໍມັນຫັກ ຖ້າມັນຫັກນີ້ ເຮົາຊິແຍ່ງ່າຍໄດ້ແບບໜຶ່ງ ເນາະ. ເພາະວ່າມັນລົງໄປແລ້ວມັນຖືກຮູນ້ອຍນະ ປ້ອນແນວໃດມັນກໍເຂົ້າອັນນັ້ນນະ. ຖ້າຫັກໃນນີ້ ສ່ວນຫຼາຍເຮົາແຍ່ມັນຊິຕ່ຳຕົວນີ້. ຄວາມຊື່ຂອງມັນນັ້ນນີ້ ບາດນີ້ ໂດຍ ໂດຍ ຕົວນີ້ມັນໄປເດີກັບປາກ ຮູກັນເຈີນນັ້ນ ຮູໃດນັ້ນ. ໂດຍ ໂດຍ ເຮົາຫຼຽວມັນເທິງໆແຫຼະ ຖືວ່າເປັນຄົດ. ໂດຍ ຖ້າແທ້ຈິງລົງໄປແລ້ວມັນຕົງ ມັນຕ່ຳຕົວນີ້. ມັນບໍ່ຄືເດ້ ສົມມຸດມັນຫັກໃນນີ້ ມັນຊິມາຢູ່ໃນສູນກາງຂອງມັນເລີຍ. ມັນຢູ່ແບບນີ້ເລີຍ. ໂດຍ ໂດຍ ໂດຍ. ສ່ວນຫຼາຍນ້ຳນີ້ມັນເປັນໂພງເນາະ ທີ່ວ່າມັນເປັນໂພງນ້ຳຢູ່ຂ້າງລ່າງເນາະ ແມ່ນບໍ່? ແຕ່ພໍແລ້ວມັນ ເຮົາຄິດວ່າທໍ່ນ້ອຍໆລົງໄປແລ້ວ ນ້ຳສູບມັນຄືຊິມາຫຼາຍເລື້ອຍໆແທ້ນະ ງົງຄືກັນນະ. ມັນກໍມາອອກໄຫຼອອກມາ. ໂອ້ ມັນເປັນຊັ້ນນ້ຳ ຊັ້ນນ້ຳ ຊັ້ນນ້ຳ ມັນກໍໄຫຼອອກມາເລື້ອຍໆເນາະ. ໂອ້ ພີ່ນ້ອງເອີຍ ໜ້າຊິເປັນແບບຊັ້ນເນາະ. ເຈາະໃຫ້ເຂົາຢູ່ຫັ້ນກໍ 26 ແມັດ ໃສ່ໄດມື້ນີ້. ໂອ້ຍ ເປີດເປັນຊົ່ວໂມງກໍບໍ່ໝົດ. ເປີດເປັນຊົ່ວໂມງຍັງບໍ່ເບິດເນາະ. ໂອ້ ສະແດງວ່າມັນເປັນໂພງນ້ຳ ແຕ່ວ່າເປັນຖ້ຳນ້ຳເນາະ. ເຫັນໝ່ອງໃດມັນບໍ່ມີນ້ຳນະ ເຮົາສູບປະມານຄູກສອງຄູກມັນກໍໝົດແລ້ວ. ມັນບໍ່ໄດ້ກ່ຽວກັບນ້ຳ ເຮົາໂຕຫົດມາໃສ່ນີ້ໄດ໋. ໝ່ອງໃດມັນບໍ່ມີ ຍົກຕົວຢ່າງວ່າມັນບໍ່ມີ ເນາະ. ເທັກນິກເພິ່ນແບບສະຫຼາດວ່າພີ່ນ້ອງເອີຍ ການເຈາະນ້ຳບາດານນີ້ ເພາະວ່າມັນຈະເປັນໂພງນ້ຳຂ້າງລ່າງເນາະ ໂພງນ້ຳໄຫຼຂ້າງລ່າງເນາະ. ເອົາ ພີ່ນ້ອງເອີຍ ກໍຖືວ່າເອົາຂຶ້ນເປັນທີ່ຮຽບຮ້ອຍເນາະ. ຂອບບຸນຂອບຄຸນເພິ່ນເນາະ ທາງສ້າງນ້ຳບາດານ. ດີແຕ່ເພິ່ນບໍ່ເມືອກ່ອນພີ່ນ້ອງເອີຍ ຖ້າເມືອກ່ອນແຍ່ແລ້ວ ຈະໄດ້ຖ້າຫຼັງອັນສົງການພຸ້ນແລ້ວ ປີໃໝ່ພຸ້ນແຫຼະ ຈັ່ງຊິໄດ້ເຮັດຕໍ່. ເອົາຂຶ້ນໄປແລ້ວມັນເກາະເລີຍຕັດ. ຕົວນີ້ນະ ຂຶ້ນໄປແລ້ວມັນເກາະອັນນັ້ນແລ້ວຕັດບໍ່? ບໍ່ ເຮົາຕັດອັນຊ່ວມນັ້ນເດ້ ເດ້ ຕົວນີ້ມັນບໍ່ເຂົ້າ. ຕັດຊ່ວມຕົວນີ້ນີ້ ຕັດແລ້ວກໍ ຊ່ວມທໍ່ແປັບ ດຶງຂຶ້ນ ໃສ່ຮຽບຮ້ອຍ. ໃສ່ແລ້ວກໍເອົາໄວ້ໃນນີ້ນະ ເອັນໄປເອັນມາຕົວະ. ເດ້ ເພິ່ນເອົາດີຖອດຕົວນີ້ອອກໄປ ຫຼຸບໆເລີຍຕິ. ຍົກຕົວຢ່າງ ຖ້າເຮົາຢາກຊົມໜ້າແຕ່ໃນ ເຮົາດຶງຂຶ້ນເອົາ ແລ້ວເອົາໄມ້ມັດໄວ້ບັດເນາະ. ບໍ່ ດຶງຂຶ້ນເນາະ ໄດ້ດຶງຂຶ້ນ ເຮົາຊົມແລ້ວເຮົາຈະເອົາລົງນີ້ນະ. ເອີ ເຮົາສົ້ມແລ້ວເຮົາຈັ່ງເອົາລົງກໍໄດ້. ເຮົາຄິດວ່າມັນຍາວ ມັນຊິອັນເອົາເດ້. ມັນມີກົງໄມ້ນີ້ນະ ບໍ່ອຸກ. ເອີ ເຫັນສ່ວນຫຼາຍບໍ່ມີກົງໄມ້ນີ້ແຫຼະ ຂຶ້ນໄປແລ້ວກໍມັນພັບມັນຫັກ. ຖ້າມີກົງໄມ້ນີ້ນະ ເຮົາຂຶ້ນໄປເນີງໄດ້ນີ້. ເອີ ຄັກເລີຍເນາະ. ລົງຮອດພຸ້ນແລ້ວ ອັນທໍ່ນີ້. ເອີ ຄັກໆໆ ດີໄດ້ມີກົກໄມ້ເນາະ. ເອີ ພີ່ນ້ອງເອີຍ ກັນມື້ນີ້ກະ ຄືບໍ່ເຮັດໃຫ້ມັນທຽມ ອັນເອົາຂຶ້ນໄປທີ່ຮຽບຮ້ອຍ. ບໍ່ຕ່ຳມັນນີ້ບໍ່ ບໍ່ມີອັນແນວຕິດຂັດເນາະ. ເອີ ເວລາຊຸກລົງໄປມັນຊິຕ່ຳຕົວນີ້ ຫາກະຢ່າອຳໄດ້ ມັນວິດຢູ່ດອກ ເວລາເຮົາປ່ອຍພຸ້ນເນາະ. ຄືເຮົາສູບ ເຮົາກໍດຶງໃຫ້ມັນສູງ. ເວລາເຮົາສູບ ເຮົາຕ້ອງດຶງຂຶ້ນມາມຸມນີ້ ເຮົາບໍ່ໄດ້ສູບຈ້ຳຕົວນີ້ເນາະ. ເອີ ຄັກນະພີ່ນ້ອງເອີຍ ຕ້ອງຂອບບຸນຂອບຄຸນຊ່າງເພິ່ນມື້ນີ້. ສົງການນີ້ສາບໄປແຕ່ໃຫ້ເນາະ. ເອີ ໂອ້ຍ ຄັກໄດ໋ບັດນີ້. ເອີ ເຮັດແມ່ນເດີ ຕົວນີ້ເດີ. ໂດຍ ໂດຍ ໂດຍ. ມັນຫັກ ເອົາຕົວນີ້ເຮັດວຽກ. ເອີ ດຽວຊິເກັບໄວ້ອີກພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ເພິ່ນກະບໍລິການຫຼັງການຂາຍໄດ້ດີພີ່ນ້ອງເອີຍ ໄປຕາມເພິ່ນ ເພິ່ນກໍມາຊ່ວຍເຫຼືອເນາະ. ດຽວເຮົາຊິໃຫ້ຄ່ານ້ຳໃຈເພິ່ນກ່ອນ. ພີ່ນ້ອງເອີຍ ເພື່ອເພິ່ນຊິເຮັດໄດ້ເນາະພີ່ນ້ອງເນາະ. ໂອ້ຍ ກໍຊິໄດ້ ຈັ່ງໃດກໍໄດ້ ໃຈເດ້ພີ່ນ້ອງເອີຍ ບາດນີ້ ດີແດ່ແຕ່ວ່າແລ້ວໄປ ພີ່ນ້ອງເອີຍ. ຂອບໃຈເດີຊ່າງເດີ. ໂດຍ ໂດຍ ເປັນຫຍັງ. ໂອ້ ຂອບອົກຂອບໃຈຫຼາຍໆ. 100,000 ພີ່ນ້ອງເອີຍ ເຮົາຂອບໃຈກັນ. ເອົາ ພີ່ນ້ອງເອີຍ ເອົາແກ້ໄຂໃຫ້. ໂດຍ. ດີກວ່າປະແລ້ວເອົາຂຶ້ນບໍ່ໄດ້ແລ້ວ ເຮົາໄດ້ຖັງໄມ້ແຮ່ງເສຍເງິນຫຼາຍເນາະ. ເອີ ແມ່ນໆໆ ເອົາ ຂອບບຸນຂອບຄຸນຫຼາຍໆ. ເຮົາກໍຄິດວ່າມັນຊິຍາກ ມັນກໍບໍ່ຍາກປານໃດເນາະ. ເອີ ກໍບໍ່ຍາກ ຄັນພໍຖືກແຕ່ທີແລກຫັ້ນນະ. ໂອ້ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ໂຊກດີເດີ ໂຊກດີປີໃໝ່ເດີ. ກັບບ້ານໄດ້ບາດນີ້ເນາະ. ເອີ ຍັງຊິໄປເຈາະອີກໜ່ວຍໜຶ່ງ. ເອີ ເຈາະໜ່ວຍໜຶ່ງແລ້ວຊິກັບບ້ານບາດນີ້. ແມ່ນແລ້ວ. ພີ່ນ້ອງເອີຍ ຄັກເນາະ ຊຸມເຈົ້າ. ພໍດີຫຼັງປີໃໝ່ພຸ້ນແຫຼະ ຊິໄດ້ລົງມາບ່ອນເກົ່າພີ້ແຫຼະເນາະ. ແມ່ນແລ້ວ. ເອົາ ໂອເຄເນາະ ຄລິບນີ້ກະສຳເລັດໄປດ້ວຍດີພີ່ນ້ອງເອີຍ ການເອົາທໍ່ນ້ຳບາດານຂຶ້ນມາພີ່ນ້ອງເອີຍ ກໍຖືວ່າຕ້ອງຂອບບຸນຂອບຄຸນເພິ່ນ ຫຼືວ່າຂອບໃຈທາງທີມງານລົດຂຸດເຈາະນ້ຳບາດານພີ່ນ້ອງເອີຍ ທີ່ເອົາຮູ້ເທັກນິກການເອົາອັນນີ້ຂຶ້ນ ທໍ່ນ້ຳບາດານຂຶ້ນເນາະພີ່ນ້ອງເນາະ. ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຄລິບນີ້ກະຕິດຕາມເບິ່ງເພິ່ນເຮັດໂຄງຫຼັງຄາຕໍ່ໄປພີ່ນ້ອງເອີຍ. ໂອເຄເນາະ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ໂອເຄ ດຽວເອົາກະສອບມາອັດໄວ້ໃຫ້ແດ່ເດີຊ່າງ. ເອີ ອັດແລ້ວກ່ອນ. ເອີ ເອົາ ພີ່ນ້ອງເອີຍ ໂຊກດີ ພໍ້ກັນໃໝ່ໜ້າພີ່ນ້ອງເອີຍ ບາຍບາຍ.